ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນ ມາຕິດຕາມເບິ່ງອີກໜຶ່ງວຽກງານ, ເຊິ່ງໃນນີ້ໝໍຢາທອງຫຼວງພະບາງ ໄດ້ເປີດໂຕຜະລິດຕະພັນໃໝ່ TP ໝໍທອງ ຜະລິດຕະພັນອາຫານເສີມເພື່ອສຸຂະພາບ. ຕິດຕາມເບິ່ງພ້ອມກັນ. ໃນຄ່ຳວັນທີ 9 ມິຖຸນາ 2025 ຢູ່ທີ່ສວນອາຫານວັງລາວດາວຄຳ, ໝໍຢາທອງຫຼວງພະບາງ ໄດ້ເປີດໂຕຜະລິດຕະພັນ TP ໝໍທອງ ເປັນຜະລິດຕະພັນອາຫານເສີມເພື່ອສຸຂະພາບ, ໂດຍແມ່ນທ່ານ ທອງ ບຸນນະພາ ເຈົ້າຂອງໝໍຢາທອງຫຼວງພະບາງ ເປັນເຈົ້າຂອງຜະລິດຕະພັນ ແລະ ເປັນກຽດເຂົ້າຮ່ວມໃນພິທີ ໂດຍແມ່ນທ່ານ ປຸກ ຕາໝອງ ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ທ່ານນາງ ພຸດທະສອນ ສີວິສຸກ ອຳນວຍການບໍລິສັດ The Power of Life ຂາເຂົ້າຂາອອກຈຳກັດຜູ້ດຽວ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມດ້ວຍກັນ. ເຊິ່ງໃນນີ້ທ່ານ ທອງ ບຸນນະພາ ກໍໄດ້ກ່າວວ່າ ສຳລັບຜະລິດຕະພັນທີ່ນຳມາສະເໜີໃນຄັ້ງນີ້ ແມ່ນເປັນສະໝຸນໄພ TP ໝໍທອງ ເປັນຜະລິດຕະພັນອາຫານເສີມເພື່ອສຸຂະພາບຂອງໝໍຢາທອງຫຼວງພະບາງ, ເຊິ່ງຜະລິດຕະພັນດັ່ງກ່າວຈະຊ່ວຍຟື້ນຟູບຳລຸງຮ່າງກາຍ ແລະ ຊ່ວຍສະຫຼາຍໄຂມັນຕັງສົ້ງ. ສິນຄ້າດັ່ງກ່າວແມ່ນໄດ້ຜ່ານທາງກົມອາຫານ ແລະ ຢາຂອງທາງກະຊວງສາທາລະນະສຸກ, ເຊິ່ງໄດ້ຮັບປະກັນຄວາມປອດໄພໃນການກິນ, ເປັນຜະລິດຕະພັນທີ່ຜ່ານໂຮງງານທີ່ໄດ້ມາດຕະຖານສາກົນ, ນຳເຂົ້າຈາກທາງຕ່າງປະເທດ ແລະ ເປັນແບບແຄບຊູນ ສະດວກສະບາຍໃນການກິນ ແລະ ກໍພົກພາສະດວກນັ້ນເອງ. ເຊິ່ງວ່າໃນໂອກາດດັ່ງກ່າວ, ທ່ານ ປຸກ ຕາໝອງ ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ກໍໄດ້ມີຄຳເຫັນຕໍ່ພິທີເປີດໂຕຜະລິດຕະພັນໃໝ່ຂອງ TP ໝໍທອງ. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການສູ້ຊົນຂອງນັກທຸລະກິດລຸ້ນໃໝ່ ໄຟໜຸ່ມມາແຮງ, ໄວໜຸ່ມໄຟແຮງເນາະທ່ານຜູ້ຊົມ, ພ້ອມຍັງໄດ້ເນັ້ນໜັກໃຫ້ເບິ່ງນິຕິກຳການໂຄສະນາໃຫ້ເປັນໄປຕາມຄວາມຈິງ ແລະ ຖືກຕາມຜະລິດຕະພັນ. ການເຮັດທຸລະກິດແມ່ນອີງໃສ່ກົດໝາຍເປັນຫຼັກ, ຫັນທຸລະກິດໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ກໍລັດ. ພາກທຸລະກິດກໍຄືໝາກຫົວໃຈຂອງການພັດທະນາປະເທດຊາດໃຫ້ມີຄວາມສີວິໄລເຕີບໂຕຂຶ້ນ. ພວກເຮົາກໍຄືນັກທຸລະກິດຕ້ອງໄດ້ເອົາໃຈໃສ່ໃນການຊ່ວຍເຫຼືອສັງຄົມ, ພ້ອມທັງຍາດແຍ່ງນັກລົງທຶນຈາກທັງພາຍໃນ ແລະ ກໍຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ ແລະ ຕ້ອງພັດທະນາຕົນເອງໃຫ້ກາຍເປັນນັກທຸລະກິດລະດັບພາກພື້ນ ແລະ ສາກົນໃນອະນາຄົດນັ້ນເອງ. ພ້ອມດຽວກັນນັ້ນເນາະ, ພວກເຮົາກໍຍັງມີເປັນສຽງສຳພາດຂອງທ່ານ ທອງ ບຸນນະພາ ເຈົ້າຂອງໝໍຢາທອງຫຼວງພະບາງ ໃຫ້ບັນດາທ່ານຕິດຕາມຮັບຊົມຮັບຟັງພ້ອມໆກັນ. ເຈົ້າ ສະບາຍດີ. ຂ້າພະເຈົ້າເອງກໍໃນນາມ CEO ເນາະ ໝໍຢາພື້ນເມືອງ ຢາໝໍທອງ ມື້ນີ້ກໍຮູ້ສຶກດີໃຈ. ຂ້າພະເຈົ້າກໍໄດ້ເປີດໂຕຢ່າງເປັນທາງການເນາະ ສິນຄ້າຂອງຂ້າພະເຈົ້າເປັນສະໝຸນໄພອາຫານເສີມເພື່ອສຸຂະພາບເນາະ ຈະເປັນສິນຄ້າ TP ໝໍທອງ. ໂຕນີ້ຈະເປັນສິນຄ້າທີ່ໄດ້ມາດຕະຖານ ມີຄຸນນະພາບສູງ ແລ້ວກໍໄດ້ຮັບການຮອງຮັບມາດຕະຖານເນາະ ມີ ອຍ ຊີ້ນະ. ຂ້າພະເຈົ້າກໍຮູ້ສຶກດີໃຈ ດີໃຈທີ່ສຸດວ່າບໍ່ຮູ້ວ່າມັນຊິມາຢູ່ຈຸດນີ້. ທັງສິນຄ້າຂອງພະເຈົ້າກໍມີຫຼາຍຢ່າງ ຢ່າງເຊັ່ນມັນກໍມີແບບຕົ້ມເນາະ ແບບຕົ້ມແດ່ ແບບເປັນກ່ອງແດ່ ເປັນແບບແຄບຊູນ. ໂຕແຄບຊູນໂຕນີ້ກໍຜະລິດອອກມາໃໝ່ເປັນນ້ອງໃໝ່ ຝາກເນື້ອຝາກຕົວກັບບັນດາພີ່ນ້ອງທົ່ວປະເທດລາວເຮົານີ້ ຄົນທີ່ວ່າຢາກກິນຜະລິດຕະພັນຂອງຄົນລາວທີ່ວ່າມັນມີຄຸນນະພາບສູງ ໄດ້ມາດຕະຖານເນາະ ໄດ້ຄຸນນະພາບມາດຕະຖານ ຢ່າງເຊັ່ນ ຢາຂ້າພະເຈົ້າເປັນ TP ໝໍທອງເນາະ ຢາ TP ໝໍທອງ ຄືທຸກທ່ານເຫັນໃນມື້ເປີດໂຕມື້ນີ້ເປັນທາງການ. ຂ້າພະເຈົ້າກໍຝາກໃຫ້ທາງຍາດຕິພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຖ້າວ່າຢາກຊົມໃຊ້ເປັນຢາພື້ນເມືອງຂອງລາວເຮົາແທ້ ກໍຢ່າລືມຜະລິດຕະພັນຂອງພວກເຮົາກໍມີດີຫຼາຍຢ່າງເນາະ ຢ່າງເຊັ່ນຈະມີໂຕຊ່ວຍເລື່ອງກະເພາະແດ່ ແລ້ວກະໂຕຊ່ວຍເລື່ອງເປັນລົງຂາວໜອງໃນ ລາວຈະເປັນຊະນິດຕົ້ມເນາະ ໂຕນັ້ນຈະເປັນແບບຕົ້ມກິນເອງ ອາດຈະເປັນສະໝຸນໄພແບບຕຳລາຢາພື້ນເມືອງທີ່ສືບທອດມາແຕ່ດຶກດຳບັນ. ຂ້າພະເຈົ້າກໍໃນນາມທີ່ວ່າເປັນລູກຫຼານຂອງໝໍຢາພື້ນເມືອງທີ່ວ່າສືບທອດມາຫຼາຍປີ, ແຕ່ວ່າມື້ນີ້ກໍຖືໂອກາດດີເນາະ ໄດ້ເປີດໂຕ ໄດ້ໃຫ້ພີ່ນ້ອງສື່ມວນຊົນ ແລ້ວກໍພີ່ນ້ອງຢູ່ທາງບ້ານທີ່ວ່າເຫັນຢາໝໍທອງ ບາງຄົນກໍບໍ່ເຄີຍໄດ້ກິນ ກໍລອງຊົມໃຊ້ເນາະ ລອງເອົາໄປຮັກສາສຸຂະພາບຂອງທ່ານເບິ່ງ ເພາະວ່າກໍຖ້າບໍ່ກິນກໍບໍ່ຮູ້ ບໍ່ກິນກໍບໍ່ຮູ້ວ່າມັນດີຫຼືບໍ່ດີນະ. ຢາກຝາກເຖິງທາງຍາດຕິພີ່ນ້ອງຢູ່ທາງບ້ານ ຫຼືວ່າຄົນທີ່ວ່າເບິ່ງຄລິບນີ້ ກໍຂໍໃຫ້ພີ່ນ້ອງລອງເປີດໃຈເບິ່ງ ແລ້ວກໍຝາກເນື້ອຝາກຕົວສິນຄ້າໃໝ່ຂອງຂ້າພະເຈົ້າເນາະ. ສິນຄ້າທີ່ຈິງແລ້ວກໍມັນຈະເປັນແບບຕົ້ມເນາະ ແ ທຳອິດເປັນແບບຕົ້ມ ແລ້ວກໍເຮົາມານຳໃຊ້ມາຫຼາຍປີ ແລ້ວກໍອີງຕາມເສດຖະກິດບ້ານເມືອງ ບາງຄົນກໍທີ່ວ່າເຄີຍກິນນະ ເຂົາເຈົ້າເຄີຍກິນແລ້ວເຂົາເຈົ້າ ບາງຄົນກໍແລ່ນລົດ ຂັບລົດຂັບລາງ ບໍ່ມີເວລາຊິໄປຕົ້ມຫັ້ນນະ ກໍເລີຍມາຈາກຫາງສຽງຫຼາຍພາກສ່ວນ ເຂົາເຈົ້າເອີ້ນວ່າຫັ້ນມັນພັດທະນາແດ່ ມັນຕົ້ມບໍ່ທັນຕົ້ມ ແລ້ວກໍເລີຍຜະລິດເຮັດເປັນແຄບຊູນ ເປັນກ່ອງມາ ເພື່ອຄວາມສະດວກສະບາຍງ່າຍຂຶ້ນຂອງອັນລູກຄ້າທີ່ວ່າເອົາໄປອຸປະໂພກບໍລິໂພກ ມັນຈະງ່າຍຂຶ້ນ ແລ້ວກໍຈະເຫັນຜົນໄວທີ່ສຸດເລີຍ ຢາຂ້າພະເຈົ້າເຫັນຜົນໄວ ແລ້ວກໍດີໄວ. ເຈົ້າ ທ່ານຜູ້ຊົມ ທີ່ຜ່ານໄປກໍຄືເປັນບົດສຳພາດຂອງທ່ານ ທອງ ບຸນນະພາ ເຈົ້າຂອງໝໍຢາທອງຫຼວງພະບາງ ທີ່ເພິ່ນກໍໄດ້ເວົ້າເຖິງຜະລິດຕະພັນ ແລະກໍເປັນການກິນເພື່ອສຸຂະພາບນັ້ນເອງ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວທີ່ທາງລາຍການຂອງພວກເຮົາໄດ້ນຳມາລາຍງານ.